ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ Spoiler 1923. ເບິ່ງແລ້ວເບິ່ງແລ້ວເບິ່ງອີກ ຍັງບໍ່ໄດ້ເບິ່ງເທື່ອ. ແລ່ນສູ່ໂລກແຫ່ງຄວາມຕາຍ ເພື່ອພົບຄົນທີ່ທ່ານຮັກ ແລະ ເຄີຍຮັກກັນ. ຮູບເງົາເລື່ອງ The Undertaker ເລື່ອງເລົ່າຕໍ່ຈາກ Teban Series 2.2 ຝາກຕິດຕາມແດ່ເດີ້. ມັກ ຜ່າຕັດຫົວກຳລັງໃຈເສັ້ນເລືອດວັນນີ້ ປ້າແຊມກໍມີເຂັນກຣຸບກັບມາແຈກກັນໃນໂຮງ ແຕ່ຖ້າພໍມັດກັນແລ້ວ ກໍເຊີນໄປຮັບຊົມຮັບຟັງກັນເລີຍຄັບ. ສະປອຍເລີພາບະຍົນ ຂ້າມຄລິບນີ້ໄປໄດ້ ຜູ້ຊົມອາຍຸມາກກວ່າ 18 ຮັບຄຳແນະນຳ ເດັກ ແລະ ສະຕຣີມີຄັນ ຫຼື ຄົນຊາຍທີ່ມີອາການທາງຫົວໃຈ ຢູ່ໃນການດູແລແພດ ຜູ້ຊົມຄົນດຽວ ແນະນຳຫາໝອນຂອງມາກອດ ຄົນມີຄູ່ກອດແຟນໃຫ້ແນ່ນອນ. ຂໍໃຫ້ທຸກທ່ານຮັບຊົມຮັບຟັງສຸກສົດ. ຂອບໃຈຄັບ. ເປີດເລື່ອງມາທີ່ຍິງທ້ອງແກ່ຄົນໜຶ່ງທີ່ກຳລັງໃຊ້ເຊືອກໃນການຕິດຊີບຕົວເອງພາຍໃນບ້ານ ແລະ ພາບກໍໄດ້ເຜີຍໃຫ້ເຫັນເລື່ອງລາວທີ່ລວບລັດ ແລະ ເຜີຍໃຫ້ເຫັນພະຮູບຊິ້ນໜຶ່ງ ສິ່ງທີ່ແມ່ນສຽງແຟນແກ່ຂອງໃບຂໍວຽກ ຍິງສາວທ້ອງແກ່ທີ່ເພິ່ງປລິດຊີບຕົວເອງໄປ. ໃນຄວາມເຊື່ອກ່ຽວກັບຍິງທີ່ຕາຍທັງກົມ ກ່ອນທີ່ຈະທຳການເຜົາສົບ ກໍຈະຕ້ອງຜ່ານນຳເອົາຮ່າງຂອງທາລາບົກທີ່ເປັນລູກອອກມາກ່ອນ ແລະ ກໍນຳໄປແຍກຝັງບໍ່ໃຫ້ເຜົາສົບລວມໄປກັບຜູ້ເປັນແມ່. ຖ້າຫາກໃຜບໍ່ທຳຕາມແລ້ວ ຄອບຄົວຢູ່ບໍ່ເປັນສຸກ. ແລະ ພໍສຽງຮູ້ວ່າໃບຂໍວຽກຕາຍແລ້ວ ເຂົາຮູ້ສຶກເສຍໃຈຫຼາຍ ກ່ອນສວດອະພິທຳໃນງານສົບ. ຫຼັງນັ້ນໂດຍພາບເຜີຍໃຫ້ເຫັນສັບແຫຼວປະຈຳວອລີບອລທີ່ເຂົ້າມາເຕືອນສຽງ ແລະ ເພື່ອນທີ່ນັ່ງລໍມອງມອງມາກັນຢູ່ ບອກວ່າທີ່ຕາຍທັງກຸ່ມນັ້ນມັນຮຽນຫຼາຍ. ພໍຫຼັງໃບຂໍວຽກຕາຍ, ສຽງສົມປລັກເລື່ອງໃບຂໍວຽກ ແລະ ບໍ່ຍອມວາງສາດທີ່ສິດສະຖີຈາກ ວາງສະຖີ ຈົນໃນຕອນທີ່ເຂົາມາຢູ່ຄືນໜຶ່ງ ເຂົາກໍຍັງໄປທຸບທີ່ໄວ້ສົບຂອງໃບຂໍວຽກດ້ວຍ. ເຂົານັ້ນຫວັງທີ່ຈະຄຸຍກັບເອ ເພາະວ່າກ່ອນທີ່ໃບຂໍວຽກຈະຕາຍ ສຽງກໍຍັງບໍ່ໄດ້ຄຸຍອະໄລກັບເອເລຍ. ຈາກນັ້ນກັບມາຍັງຄອບຄົວທີ່ມີລູກຊາຍສອງຄົນ ເຈັດ ແລະ ເຈິດ. ໃນແລງວັນນັ້ນ ຂະທັງທັງໝົດກຳລັງທານຂໍ້ວຽກ, ເຈັດຜູ້ຜິດຜີກໍໄດ້ເລີ່ມສຽງກ່ຽວກັບສຸຂະພາບ, ບອກວ່າເພາະສຸຂະພາບບໍ່ຄຳດີ, ຄວນຢຸດການເປັນສັບແຫຼວ. ສັດເວົ້າບອກວ່າຍັງຫາຄົນທຳບັດແທນບໍ່ໄດ້. ພໍຈິດຍິນດັ່ງນັ້ນ, ເຂົາຊ່ວຍງານຄອບບໍ່ສຽງກັບສັບແຫຼວ. ໃນຄືນນັ້ນ, ເອທີ່ກົວຜີຍິນສຽງດັງແປ ຈະໄປຊ່ວຍງານຄອບບໍ່ບໍ່ ແຕ່ສະຫຼະຜູ້ເປັນພໍ່ກໍໄດ້ບອກວ່າເຂົານັ້ນກໍຍັງແຂງແຮງຢູ່ ແລະ ກໍຍັງທຳງານເປັນສັບແຫຼວຄົນດຽວໄດ້. ແລະ ໃນຄືນນັ້ນ ເອທີ່ເປັນຄົນກົວຜີ ເອົາທີ່ໃນຊ່ວງນັ້ນ ຊາວບ້ານມັນກໍຕ່າງຫວາດກົວເລື່ອງຂອງຜີໃບຂາວ. ເນາະ ຊ່າງເຈັດກໍຍັງໄດ້ຍິນສຽງດັງແປລັກແປລັກ ຈົນເຂົານັ້ນບໍ່ກະລຸນາທີ່ຈະອາບນ້ຳນານ, ໂດຍເຂົາໄດ້ຕັກນ້ຳໃສ່ຕົວເພິ່ງແຕ່ຂັດດຽວ ແລະ ກໍລີບຂຶ້ນບ້ານນອນໃນທັນທີ. ແລ້ວໃນງານບວດຂອງເຮຍປອງ, ສຽງຄົນທີ່ຖາມກັບແມ່ຂອງໃບຂໍວຽກວ່າ ໃນວັນເຜົາສົບຂອງໃບຂໍວຽກຫຼືຍັງ, ແຕ່ແມ່ກໍບອກວ່າຍັງເຫຼືອ, ສິ່ງທີ່ເອນັ້ນກໍຈະໄປຫາທີ່ເຜົາສົບຂອງໃບຂໍວຽກໄວ້ກ່ອນ, ໂດຍໃນວັນພະລະອິດຈະມີພິທີເຊິ່ງໄຂ່ຕັ້ງກ່ອນຟ້ອນ, ສິ່ງນີ້ເປັນພິທີກະຍົດອີສານໂບລານ, ຄືການເຊິ່ງໄທໂຍນໄຂ່ເພື່ອຈະຫາທີ່ເຜົາສົບ. ຖ້າຫາກໂຍນໄຂ່ແລ້ວໄປແຕະຕົນໃດ ກໍຈະເຜົາ ຫຼື ຝັງຕົນໃນສິ່ງນັ້ນ, ເພາະວ່າຖືກເຜີຍວ່າໄດ້ຮັບອະນຸຍາດຈາກເຈົ້າທີ່ ແລະ ເປັນທີ່ພໍໃຈຂອງຜູ້ຕາຍ. ແລ້ວລາວກໍຢາກເຊື້ອເຊີນສຽນໄປຮ່ວມພິທີດັ່ງກ່າວ, ເພາະຢ່າງນ້ອຍໆສຽນກໍເປັນແຟນເກົ່າທີ່ມີຄວາມສຳພັນທີ່ດີກັບທ້າວເບເຄິລ. ໃນຕອນກາງຄືນຂອງຄືນນັ້ນ, ສຽນໄດ້ເຊີນຈາຣາດ ແລະ ດາກ ທີ່ເປັນເພື່ອນສະໜິດກັນໄປປຸກໃຈດ້ວຍຊີມັງ, ເຈົ້າເຄີຍທົນທຸກຍ້ອນມື້ອື່ນບໍ່? ແມ່ຂອງໃບຂໍວຽກນັ້ນຈະມາທຳພິທີຫາທີ່ເຜົາ, ແຕ່ທວ່າໃນຈັງຫວະທີ່ສຽງກຳລັງຈະບຸກບູນ, ເຂົາກໍໄດ້ສັງເກດເຫັນອາລະບານບາງຢ່າງທີ່ເປັນເໝືອນກັບຕະປູທີ່ພັນດ້ວຍຜ້າສີແດງ. ແຕ່ພໍຈາຣາດທີ່ເລີ່ມຮູ້ສຶກແປລັກແປລັກ, ເຂົາກໍໄດ້ລີບມາຊ່ວຍບຸກບູນຫຼົບໄວ້ໃນທັນທີ, ກ່ອນທີ່ຈະລີບພາກັນບຶງກັບບ້ານ. ຈາກນັ້ນໃນມື້ຕໍ່ມາ, ທ້າວສັກກໍໄດ້ເຂົ້າມາເປັນຜູ້ນຳໃນພິທີວາງພວງມາລາ ເພື່ອຫາບ່ອນຝັງສົບຂອງທ້າວແສນພອນ. ໃນຄາວນັ້ນ ທ້າວແສນພອນ ຜູ້ຂ້າຄົນລ່າສຸດຂອງທ້າວບົວຂາວ ໄດ້ຂໍໂທດນຳທ້າວບົວຂາວ. ຜູ້ກ່ຽວບອກວ່າບໍ່ເຄີຍຮູ້ເລີຍວ່າ ບ່າແກ້ວຈະມີອາການຊຶມເສົ້າ ກ່ອນທີ່ພິທີຊິ ຄົນຕັ້ງກອງພອນຈະເລີ່ມຂຶ້ນ ໂດຍຈະມອບໃຫ້ທຸກຄົນທີ່ມີຄວາມສຳພັນກັບຜູ້ຕາຍ ລວມທັງຜູ້ເຮັດພິທີ ໃຫ້ມັນຮູ້ວ່າລາວເປັນຄົນທີ່ຖິ້ມໄຂ່. ແຕ່ທວ່າບໍ່ວ່າຈະເປັນຊາກແມ່ຂອງໃບຂໍ້ວຽກແຟນ ຫຼືວ່ານ້ອງສາວ ຍື່ນຢ່າງໃດຄົນກໍບໍ່ແຕກສັກທີ. ກະທັ່ງແຟນແກ່ຊຽນຢາກຈະຂໍລອງຢູ່ບ້າງ. ແຕ່ກ່ອນນັ້ນປິມກິກຂອງຊຽນທີ່ຖືກບໍວາຍໃຫ້ມາດູແລຍາຍໃນຕອນທີ່ເຂົ້າບົວສ ກໍໄດ້ພະຍາຍາມເອົາໄວ້, ແຕ່ຊຽງກໍບໍ່ສົນໃຈ ແລະ ກໍໄດ້ໄປຂໍກັບຊ່າງໃຫ້ເຂົ້າໄປລອງຍົນດູບ້າງ ແລະ ຜົນກໍປາກົດວ່າໄຂ່ແຕກ. ມັນເຮັດໃຫ້ໃບເຂົ້າຖືກເຜົາສົບ, ແຕ່ຊຽວຊຽນເລີ່ມມີຄວາມຮູ້ສຶກແປກປະຫຼາດ ຄືກັບວ່າໃບເຂົ້າຍັງຕິດຕາມເຂົາບໍ່ໄກ. ບໍ່ຍັງຄືນນັ້ນ, ຊຽນກໍໄດ້ຄຸຍກັບຈາລອດວ່າ ທຳຫໍ່ເຂົ້າຖືກຍົນໄຂ່ແລ້ວແຕກ ທັງທີ່ຄົນທັງຄອບຄົວຂອງໃບຂໍ້ວຽກ ລວມທັງແຟນຕ່າງກໍຍົນໄຂ່ບໍ່ແຕກ. ແຕ່ຈາລອດກໍໄດ້ຊອດຟິວຊຽນດ້ວຍການບອກວ່າ ຊຽງແຕ່ຍົນແຮງໄປກໍເທົ່ານັ້ນ ໄຂ່ມັນກໍໄຫຼແຕກ. ແຕ່ຊຽງກໍໄດ້ບອກວ່າເຂົາຮູ້ສຶກວ່າໃບຂໍ້ວຽກມີອະໄລກັບເຂົາແນ່ໆ. ສິ່ງນັ້ນຈາລອດກໍໄດ້ຊອດຟິວສອງວ່າຊຽງນັ້ນແຕ່ຫຼອນໄປເອງ ແລະ ຄວນໄປນອນພັກຜ່ອນໃຫ້ຫຼາຍໆ. ແລ້ວຫຼັງຈາກນັ້ນ ຊຽນກໍເລີ່ມມີຄວາມຄິດຢາກຈະຕິດຕໍ່ກັບໃບຂໍ້ວຽກຂຶ້ນມາ ໂດຍເຂົາໄດ້ໄປຖາມກັບຍາຍເຖິງວິທີທີ່ຈະມອງເຫັນຜີ ໂດຍຍາຍກໍໄດ້ບອກວ່າ ມັນກໍມີຢູ່ຫຼາຍວິທີ, ສິ່ງທີ່ແມ່ນການໃຊ້ພະລະກັບຫຼັງ ມອງລອດໃຕ້ຫວ່າງແຂນ ໂດຍໃຫ້ເອົາກຳປັ້ນລົງດິນ ຫຼືຈະເປັນການນຳເສື້ອຄົນຕາຍມາໃສ່ ຈົນເຖິງການໃຊ້ນ້ຳຕາໝາດຳ. ຫຼັງຈາກນັ້ນ ຊຽນກໍໄດ້ພະຍາຍາມໄປເຂັນນ້ຳຕາຈາກໝາດຳ ໂດຍເຂົາໄດ້ເອົາໄປອ້ອນວອນໃຫ້ໝາດຳຮ້ອງໄຫ້ໃຫ້ກັບເຂົາ, ແຕ່ມັນກໍບໍ່ສຳເລັດ ຈົນເຂົາຈະຕ້ອງໄປເຂ່ຍຂ້ຽວອາຍຕອນທີ່ໝາດຳນັ້ນເພິ່ງຫາວນອນ. ຕົກດຶກຄືນນັ້ນ ກໍໄດ້ມາລອງທຳທຸກວິທີເຫັນຜີຢູ່ທີ່ໜ້າບ້ານຂອງໃບຂໍ້ວຽກ ໂດຍຈາກລອງມອງລອດໃຕ້ຫວ່າງແຂນ, ເຊິ່ງເຂົາກໍບໍ່ເຫັນອະໄລກັບຄືນນັ້ນ. ຈາກນັ້ນເຂົາກໍໄດ້ລອງນຳຊຸດຄົນຕາຍມາໃສ່, ເຊິ່ງກໍແມ່ນຊຸດຂອງໃບຂໍ້ວຽກ, ແຕ່ສະພາບທີ່ໄດ້ສິ່ງອອກມາມັນກໍເໝືອນກັບພຣິດທີ່ບໍ່ມີບ້ານ, ຕົກອັບຫຼາຍ. ກໍກ່ອນທີ່ເຂົາຈະເອົານ້ຳຕາຂອງໝາດຳມາປ້າຍທີ່ຕາ ແລະ ລະລຶກເຖິງໃບຂໍ້ວຽກ ແລະ ຫຼັບຕາລົງ. ແລ້ວໃນຈັງຫວະທີ່ຊຽງນັ້ນລືມຕາຂຶ້ນມາ, ເຂົາກໍຕ້ອງແທບເຊົາ ເມື່ອເຂົາໄດ້ເຈີກັບໜ້າຂອງໃບຂໍ້ວຽກທີ່ຢູ່ໆກໍໄປໂຜລືມມາຢືນຢູ່ດ້ານໜ້າ. ພໍຊຽງທີ່ໄດ້ເຫັນແບບນັ້ນ, ເຂົາກໍໄລ່ແກ້ຕົວບອກວ່າແຄ່ຕ້ອງການນຳຊຸດຂອງໃບຂອງຄືນກ່ອນທີ່ຈະຖອນ ແລະ ຍື່ນໃຫ້ກັບໜ້າ ແລະ ກໍໄລ່ວິ່ງກັບບ້ານໄປ. ໃນຄືນນັ້ນ, ພວກເວັນລຸ້ນໄທບ້ານທີ່ອອກເດີນຫາຈິ້ງຫຼີດໄດ້ເຫັນຜີໃບຂາວຈົນທັງໝົດວິ່ງປາລຳ, ອີກທັງເດັກແວ່ນລົດໄດ້ເຫັນຜີໃບຂໍ້ວຽກຊ້ອນຈົນຕ້ອງລີບເຂົ້ານອນ. ຝັ່ງຂອງກຸ່ມທີ່ສັງສັນໄດ້ເຫັນຂາວທີ່ເດີນຢູ່ບົນຖະໜົນ, ຄົນໃນກຸ່ມສັງສັນເຫັນເພື່ອນເປັນຜີໃບຂາວຈົນເກີດທະເລາະວິວາດ. ວັນຕໍ່ມາ, ຂະທັງສັກກັບເຈັດປະກອບພິທີສົບໃຫ້ຊາວບໍລາບໍ. ບໍລາບໍມີການເຂົ້າຫຼວງເພື່ອເລີຍຄົນຕາຍມາຈິມຂໍ້ວຽກ. ການເຂົ້າຫຼວງສົບຂອງຄົນຕາຍສາມາດສື່ສານກັບຜູ້ເສຍຊີວິດໄດ້ ແລະ ການເລີຍດວງວິນຍານມາເຖິງຂໍ້ວຽກໃນທຸກຄືນທີ່ຈັດງານສົບ. ຂາວທີ່ກຳລັງເດີນຢູ່ບົນຖະໜົນຢ່າງຊ້າໆ ກ່ອນທີ່ຜີໃບຂາວນັ້ນຈະໂຜເລາະມາຢືນຈ້ອງຢູ່ບໍ່ໄກ. ແລ້ວສັກພັກ ຄົນໃນກຸ່ມສັງສັນຄົນໜຶ່ງກໍໄດ້ມອງເຫັນເພື່ອນທີ່ນັ່ງຢູ່ເປັນຜີໃບຂາວ ຈົນເກືອບຈະເກີດເລື່ອງທະເລາະວິວາດກັນ. ແລ້ວໃນວັນຕໍ່ມາ, ໃນຂະທັງສັກກັບເຈັດກຳລັງປະກອບພິທີສົບໃຫ້ກັບຊາວບັງໃນໝູ່ບ້ານ, ໂດຍບ້ານຫຼັງນັ້ນກໍຈະມີການເຂົ້າຫຼວງ ເພື່ອເລີຍໃຫ້ຄົນຕາຍມາຈິມຂໍ້ວຽກ. ໂດຍເຊື່ອກັນວ່າການເຂົ້າໂລງສົບຈະສາມາດສື່ສານກັບຜູ້ທີ່ຊີວິດໄດ້ ແລະ ການເຂົ້າຝາສົບກໍເພື່ອເປັນການບອກການກ່າວດວງວິນຍານ ແລະ ກໍເປັນການເລີຍດວງວິນຍານມາເຖິງຂໍ້ວຽກໃນທຸກຄືນທີ່ຈັດງານສົບ ແລະ ເພື່ອເປັນການເລີຍນຳໃຫ້ດວງວິນຍານມາຟັງພະຊົວ ແລະ ກໍໄດ້ໃຫ້ຄຳຄິດທີ່ວ່າຂະທັງຄົນຍັງມີຕິດຢູ່ ເຄີຍເອີ້ນກັນກິນເຂົ້ານຳກັນຫຼືບໍ່? ພະສົງທີ່ຫາກໍຖືກແຕ່ງຕັ້ງແທນ. ຂ້ອຍໄດ້ຖາມພະສົງວ່າມີວິທີໃດທີ່ຈະຕິດຕໍ່ກັບຄົນທີ່ເສຍຊີວິດ. ພະສົງຜູ້ທີ່ມັກຮຽນເຕັກໂນໂລຢີໄດ້ບອກລາວໃຫ້ປ່ຽນບາເຄວເປັນລະບົບຂໍ້ມູນ ແລະ ເບິ່ງຜ່ານແວ່ນຕາ. ແຕ່ນັ້ນບໍ່ແມ່ນວິທີການ. ຊາມກັບພີ ແລະ ພະເພື່ອນກໍໄດ້ແນະວ່າ ຖ້າຊຽນຢາກຈະເຫັນຜີຈິງໆ, ທຳໃດບໍ່ໄປຫາຄົນທີ່ເຂົາເຫັນຜີລະດັບ ກໍຈະບອກໃຫ້ຊຽນໄປຖາມກັບໂຣເບີດ ຜີບ້າປະຈຳວັດ. ໂດຍພະເພື່ອນໄດ້ບອກເພີ່ມເຕີມວ່າ ຄົນທີ່ເປັນຜີບ້ານນັ້ນສ່ວນໃຫຍ່ມັກຈະມີຊິກເຊນ ຫຼື ເຊເວັນເຊນ ເອດເຊນ ປິດຈົນເຖິງນາຍເຊນກໍເປັນໄດ້ ເພາະວ່າກັນວ່າ ຜີບ້າໂຣເບີດນັ້ນເຄຍຄຸຍກັບແມ່ທີ່ຕາຍໄປແລ້ວດ້ວຍ. ຈາກນັ້ນເມື່ອໄດ້ຍິນສຽງນັ້ນ, ຍ້ອນສຽງດັງຢາກຕິດຕໍ່ກັບຜີບ້າຜີຫຼາຍ, ຂ້ອຍຈຶ່ງຕັດສິນໃຈຍ່າງເຂົ້າໄປລົມກັບຜີໂຈນ ໂດຍຖາມວ່າເວົ້າແນວໃດກັບຄົນຕາຍ, ແຕ່ເບິ່ງຄືຜີໂຈນບໍ່ສົນໃຈຫຍັງນອກເໜືອໄປຈາກຕີທ້າວແສງ ໂດຍຕີຫົວສາມຫຼືສີ່ເທື່ອກ່ອນທີ່ລາວຈະແລ່ນໜີອອກຈາກວັດ. ແລ້ວໃນວັນຕໍ່ມາ, ສັບເຫຼົ່າທາກກໍໄດ້ພາເຈິດອອກງານສົບອີກຄັ້ງ, ໂດຍເປັນງານສົບຂອງເດັກແວ້ນຄົນໜຶ່ງ, ສິ່ງທີ່ເຊື່ອວ່າດ້ວຍຄົນຕາຍໂຫງຈະຕ້ອງພລິກສົບນອນຄົວກ່ອນທີ່ຈະແຜ່ ແລະ ອີກຄວາມເຊື່ອທີ່ເຮັດເຫັນທີ່ແມ່ຂອງຄົນຕາຍໄດ້ໃຊ້ສະວິງສົ້ນປາຍສ້ອນມາບໍລິເວນຈຸດເກີດ. ສິ່ງນັ້ນກໍແມ່ນພິທີສ້ອນຂວັນ ຫຼື ເປັນການເລີກຂວັນກັບມາ, ໂດຍສ້ອນໃນພາສາອີສານແປວ່າຕັກຂຶ້ນ ຫຼື ສົ້ນຂຶ້ນ, ໂດຍຈະເຮັດຂຶ້ນໃນກໍລະດັບທີ່ຄອບຄົວຍາດພີ່ນ້ອງເກີດເຫດ ຫຼື ສະເທືອນໃຈຈົນປ່ວຍທາງກາຍ, ຕ້ອງໄປທຳພິທີທີ່ຈຸດເກີດ ຫຼື ຝັນຂອງເຮົາຕົກ. ສິ່ງນັ້ນຈະຊ່ວຍໃຫ້ດີຂຶ້ນ ຫຼື ທາງໃຈປົກກະຕິ. ສຳຄັນໃຫ້ພະຍາດ ອາການດີຂຶ້ນ ຫຼື ທາງໃຈຫາຍປົນປົກກະຕິ. ຜູ້ທຳພິທີນຳກວຍດອກໄມ້, ກວຍໃສ່ອາຫານ, ເດີນສົ້ນຂວັນ, ສຽງເຊີນຂວັນກັບບ້ານ. ພະຍາດສັ່ງຄົນ ຫຼື ລູກເຮົາໄປເລີກຂວັນດີໃຈ ເລີກມາເມື່ອເຫັນຍາດມາເລີກ. ຄືນນັ້ນຊາວບໍລິເວນຍັງເຫັນຜີໃບຂາວປັກຕົວເລື້ອຍໆ, ຜີໃບຂາວຖືກຮອກຮ້ອນແຟນຄົນລ່າສຸດຂຸ້ນຄືນເໝືອນຄົນທີ່ບໍ່ມີອາໄລສະດຸ້ງຕື່ນຂຶ້ນຮ້ອງລັ່ນເລື້ອຍ. ໃນຄ່ຳຄືນນັ້ນ, ຊາວບ້ານຍັງໄດ້ເຫັນຜີໃບຂາວອອກມາປາກົດຕົວຢ່າງບໍ່ຢຸດຢັ້ງ. ຍິ່ງໄປກວ່ານັ້ນ, ຜີໃບຂາວຍັງມາລ່າຫາແຟນຄົນລ່າສຸດຂອງຂ້າພະເຈົ້າທີ່ນອນຢູ່ກັບແຟນໃໝ່ຂອງຕົນ. ບໍ່ແມ່ນຫຍັງທີ່ເຮັດໃຫ້ລາວຕື່ນຂຶ້ນດ້ວຍສຽງຮ້ອງດັງຫົກເທື່ອໃນປາກຂອງລາວ. ແລະ ຫຼັງຈາກຊີຢອງຮູ້ສຶກຜິດຫວັງໃນການພະຍາຍາມສື່ສານກັບຜີນັບບໍ່ຖ້ວນ, ລາວຫັນມາສົນໃຈອາຊີບນັກບວດ, ເພາະເຫັນວ່າອາຊີບນັກບວດຕ້ອງຕິດພັນກັບສົບ ແລະ ຄົນຕາຍ, ແລະ ຕ້ອງມີບາງອັນທີ່ຜູ້ຮັບເໝົາອາດເປັນໄດ້ເຫັນຄົນຕາຍ ຫຼື ຕ້ອງມີປະສົບການມີຜົມຢູ່ເທິງຫົວຂອງລູກ. ເມື່ອຄິດແບບນັ້ນ, ແຊນໄດ້ໄປລົມກັບເຈືອດ ແລະ ຖາມກ່ຽວກັບຜູ້ຮັບເໝົາທີ່ເປັນພໍ່ຂອງລາວ ກ່ອນທີ່ຈະບອກວ່າຕົນເອງຢາກເຫັນຜີ ໄດ້ເຮັດໃຫ້ລາວເປັນອາດໍລາວ. ຄວາມສະຫຼາດພາບບໍ່ດີສັກທີ່ກຳລັງຮ່ວມງານກໍໄດ້ຕົກຈາກບັນໄດລົງມາຂາບລິກຈົນມັນທຳໃຫ້ຂາເຈັບ ແລະ ຕ້ອງນັ່ງລົດເຂົ້າສັກໄປທຳແຜນທີ່ອະນາໄມ. ເຈິດຮູ້ວ່າບໍ່ຂອງຕົນນັ້ນເປັນມະເຮັງລະດັບທີ 3 ຈາກປາກ ຖາມວ່າເທົ່າໃດບໍ່ໄປ 2 ປີທີ່ແລ້ວ ແລະ ກໍໄດ້ຢູ່ຕາມມີ ແລະ ລັກຕາມເລື້ອຍມາ ນັ່ງລົດເຂົ້າໄປຂ້າມເພື່ອນສະໜິດຄົນໜຶ່ງ ແລະ ກໍໄດ້ທາບທາມໃຫ້ຄົມມາເປັນສັບລໍ້ແທງເຂົາ, ແຕ່ທາງເພື່ອນກໍໄດ້ປະຕິເສດ. ເຂົາກໍໄດ້ບອກວ່າຕ້ອງການໃຊ້ເວລາຢູ່ກັບຄອບຄົວ ແລະ ຫຼັງຈາກນັ້ນສັດກໍຕ້ອງນັ່ງລົດເຂົ້າເທີບໍດີ ເພື່ອປະກອບພິທີສົບໃຫ້ກັບຊາວບໍລິເວນ. ເຊັ່ນໃນວັນທີ 3 ນັ້ນຕ້ອງນັ່ງລົດເຂົ້າໄປຂ້າມເພື່ອນສະໜິດຄົນໜຶ່ງ ແລະ ກໍໄດ້ທາບທາມໃຫ້ຄົມມາເປັນສັບລໍ້. ແຕ່ທາງເພື່ອນກໍໄດ້ປະຕິເສດ, ເຂົາກໍໄດ້ບອກວ່າຕ້ອງການໃຊ້ເວລາຢູ່ກັບຄອບຄົວ ແລະ ຫຼັງຈາກນັ້ນສັດກໍຕ້ອງນັ່ງລົດເຂົ້າເທີບໍດີ ເພື່ອປະກອບພິທີສົບໃຫ້ກັບຊາວບໍລິເວນຢ່າງທຸລັກທຸເລ, ຈົນໃນບາງຄັ້ງກໍເທີສຳເລັດອຸບັດເຫດຊົນນັ້ນຊົນນັ້ນຫຼຸດສຽງ. ແລ້ວໃນບໍ່ວັນນັ້ນ ສຽງກໍໄດ້ໄປຖາມກັບສາດກ່ຽວກັບເລື່ອງການທອດຈິບ, ສິ່ງທີ່ສັດກໍໄດ້ຖາມກ່າວວ່າ ສຽງນັ້ນຈະທອດຈິບໄປຫາໃຜ, ໂດຍສຽງບອກວ່າຈະທອດຈິບໄປຫາໃບຄໍ ແລະ ສັດກໍໄດ້ລີບບອກວ່າ ຜີຕາຍທາງກຸ່ມນັ້ນຈະຕ້ອງທຳພິທີສະກົດວິນຍານເອົາໄວ້ ເພາະບໍ່ຢ່າງນັ້ນຈະເຮັດໃຫ້ຮຽນມາ. ສິ່ງທີ່ຂໍ້ສຽງທີ່ໄດ້ດູວ່າສັດນັ້ນເປັນຜູ້ສະກົດວິນຍານໃບຄໍ, ເຂົາກໍໄດ້ຢາກຈະໃຫ້ສັດນັ້ນຖອດການສະກົດນັ້ນອອກ, ແຕ່ສັດກໍໄດ້ປະຕິເສດໂດຍບອກວ່າມັນອັນຕະລາຍຫຼາຍ ແລະ ຖ້າຫາກຖອນສະກົດອອກແລ້ວ ກົງວ່າຜີໃບຄໍຈະອອກມາຮອກຮ້ອນຊາວບໍລິເວນໃຫ້ກົວ. ຍາມວັນນັ້ນເຈິດກໍໄດ້ຂໍຮ້ອງໃຫ້ບໍ່ເລີກເປັນສັບລໍ້ໄດ້ແລ້ວ, ເພາະດ້ວຍອາຍຸ ແລະ ສຸຂະພາບ ມັນກໍເລີ່ມຈະບໍ່ສາມາດແລ້ວ. ເພື່ອທີ່ໄດ້ຍິນດັ່ງນັ້ນ, ເຂົາກໍໄດ້ຖາມວ່າ ຖ້າຫາກວ່າເຂົາເລີກ ເຈົ້າຈະມາເປັນສັບລໍ້ແທນເຂົາຫຼອກ? ສິ່ງນັ້ນກໍເລີ່ມດູເໝືອນວ່າເຈິດນັ້ນກໍບໍ່ຢາກຈະເປັນສັບລໍ້ແທນບໍ່, ແຕ່ກໍຢາກຈະໃຫ້ບໍ່ນັ້ນເລີກເປັນສັບລໍ້. ແລ້ວໃນວັນຕໍ່ມາເຈິດກໍເກີດໄອເດຍບັນເຈ ແລະ ກໍເລີ່ມອອກຫາຄົນທີ່ຈະມາທຳອາຊີບສັບລໍ້ແທນບໍ່, ໂດຍເຂົາໄດ້ໄປຂໍກັບທາງຜູ້ໃຫຍ່ບ້ານ ແລະ ປະກາດຮັບສະໝັກສັບລໍ້ທີ່ສາລາກະຈາຍສຽງປະຈຳບໍລິເວນ ກ່ອນທີ່ຈະອອກແຈກໃບປິວ ແລະ ກໍໄດ້ຖາມຊາວບໍລິເວນ ຫຼື ຄົນທີ່ຮູ້ຈັກທີ່ພໍຈະມາເປັນສັບລໍ້ແທນບໍ່ຂອງເຂົາໄດ້. ແຕ່ມັນກໍດູເໝືອນວ່າຈະບໍ່ມີຊາວບໍລິເວນຄົນໃດສົນໃຈເລີກສັບລໍ້. ຈົນໃນທ້າຍສຸດເຈີດກໍໄດ້ກັບໄປບອກກັບບໍວ່າຄົນນັ້ນຈະເປັນສັບເຫຼົ່າແທນບໍກໍໄດ້ ແຕ່ຕົນເອງບໍ່ກ້າທີ່ຈະເຮັດມັນຢ່າງດຽວ. ຈາກນັ້ນເຈີດຄົນທີ່ພາບໍໄປຫາສຽງທີ່ກຳລັງລອງນອນຖອດຈິດເອງ ໂດຍທີ່ໃຫ້ປິລິນນັ່ງຟ້າຢູ່ຂ້າງຄໍ. ສິ່ງທີ່ສັກໄດ້ແກ່ສຽງ, ເຂົາກໍໄດ້ຖາມສຽງວ່າ ສຽງນັ້ນຍັງຢາກຈະຈອກກັບໃບຄໍບໍ? ກ່ອນທີ່ສຽງນັ້ນຈະຫັນໄປມອງໜ້າເຈີດ ເຊິ່ງທຳໜ້າເໝືອນກັບວ່າເຈົ້ານັ້ນໄດ້ເລືອກຄົນທີ່ຈະເປັນຄູ່ຮູ້ສັບຫຼໍ່ຂອງເຂົາແລ້ວ, ໂດຍສັກໄດ້ບອກເງື່ອນໄຂວ່າ ຖ້າຫາກສຽງນັ້ນຢາກຈະຈອກກັບໃບຄໍ, ເຂົາກໍໄດ້ຕ້ອງມາເປັນຄູ່ພົງສັບຫຼໍ່ກັບເຈີດສັກອອກສິ່ງທີ່ສັກທຳໄດ້. ກ່ອນວິທີທີ່ຈະໄດ້ຈອກກັບພັດໂຄວິດທີ່ໄດ້ຍິນແບບນັ້ນ, ເຂົາກໍໄດ້ຍອມຕົກລົງທີ່ຈະເປັນສັບຫຼໍ່ ແລະ ກ່ອນອື່ນສັດກໍໄດ້ສອນວິທີທີ່ຈະເປັນສັບຫຼໍ່ໃຫ້ກັບເຈີດ ແລະ ສຽງ. ລະຫວ່າງນັ້ນ, ຜີໃບຄໍກໍຍັງໂຜລິກມາໃຫ້ຊາວບໍລິເວນເຫັນຢູ່ຕອນຕໍ່ມາ, ຈົນຊາວບໍລິເວນນັ້ນເລີ່ມພາກັນຫວາດຜົວ ແລະ ໃນຝັ່ງຂອງສະຫຼະກໍໄດ້ເລີ່ມສອນວິທີຖອດຈິດໃຫ້ກັບສຽງຕາມສັນຍາ, ສິ່ງທີ່ສັດກໍໄດ້ອະທິບາຍວ່າ ການຖອດຈິດກໍແມ່ນການທີ່ເຮົາພາຈິດຂອງເຮົານັ້ນເດີນທາງໄປທີ່ໃດກໍໄດ້, ກໍເໝືອນກັບການທີ່ເຮົາຝັນແຕ່ຖ້າມັນເກີດຂຶ້ນຈິງ ແລະ ອີກທັງກໍຍົກຕົວຢ່າງຈາກຜີບ້າໂຣເບີດທີ່ເຄີຍໄດ້ຖອດຈິດໄປຫາແມ່ທີ່ຕາຍໄປແລ້ວ ແລະ ທີ່ໂຣເບີດກາຍເປັນຜີບ້ານນັ້ນ ກໍເພາະວ່ານຳດວງຈິດກັບອອກມາບໍ່ທັນ. ສິ່ງນັ້ນກໍໄດ້ບອກວ່າມັນເປັນເລື່ອງທີ່ອັນຕະລາຍຫຼາຍ. ແຕ່ສຽງທີ່ໄດ້ຍິນແບບນັ້ນ, ເຂົາກໍໄດ້ພູດເຖິງເລື່ອງຜີຈິງ ແລະ ກໍດູເໝືອນຈະບໍ່ເຊື່ອໃນສິ່ງທີ່ສັກນັ້ນເປື້ອນຊາດດ້ວຍ. ຕົກດຶກຄືນນັ້ນ, ບົດຮຽນການເປັນສັບຫຼໍ່ກໍຍັງຄົງດຳເນີນໄປ, ໂດຍລະຫວ່າງນັ້ນ, ສັກກໍໄດ້ຍື່ນກະດາດແຜ່ນໜຶ່ງໃຫ້ກັບສຽງ, ພ້ອມກັບບອກວ່າມັນເປັນວິທີຖອດຈິດ ແລະ ໃນຄືນດຽວກັນຕອນຫຼັງ 00:00 ສຽງກໍຈະເລີກໃຫ້ຈາລອດມາຊ່ວຍເຂົາທຳພິທີຖອດຈິດ, ໂດຍເຂົາໄດ້ບອກກັບຈາລອດວ່າຖ້າເຂົາຖອດຈິດໄປແລ້ວ ແລະ ຈະສູ້ເລີ່ມທີ່ຈຸດໄວ້ໃກ້ດາບ, ສຽງກໍໄດ້ບອກໃຫ້ຈາລອດປຸກເຂົາ, ເພາະຖ້າຫາກເຂົານັ້ນກັບອອກມາ, ມິສານສຽງກໍຈະຕ້ອງຕິດຢູ່ໃນໂລກແຫ່ງຄວາມຝັນ. ເມື່ອລອດຊີວິດແລ້ວ, ເພິ່ນຄິດວ່າສຽງເປັນບ້າ, ແຕ່ພົນເຮືອເອກກໍຍັງເຕັມໃຈຊ່ວຍເຫຼືອ. ຕໍ່ຈາກນັ້ນ, ສຽງດັ່ງກ່າວໄດ້ເຮັດພິທີກຳຈັດຈິດໃຈ ແລະ ເພິ່ນກໍປິດຕາກ່ອນຈິດຈະເລີ່ມເຫັນຮູບພາບໃນອະດີດຫຼັງເຂົ້າໃບໄມ້ຂຶ້ນ, ຈິດຂອງສຽງໄດ້ເດີນທາງໄປບ່ອນຕ່າງໆ. ໃນຊ່ວງເວລານັ້ນ, ມີສຽງຂອງສັກໄດ້ເລົ່າສູ່ຟັງວ່າ ພາວະວິໄສໃນການຖອດຈິດອອກຈະມີພະຍາດສາມຊະນິດໃຫ້ລາວເລືອກ, ເຊິ່ງແມ່ນໂລກວິນຍານ, ໂລກຄວາມຕາຍ ແລະ ກໍໂລກຄວາມຈິງ. ແຕ່ໃນຕອນນີ້ສຽງກໍກຳລັງສັບສົນວ່າຕົວເອງນັ້ນກຳລັງຢູ່ໃນໂລກໃດ ແລະ ຢູ່ດີໆຮ່າງຈິດຂອງເຂົາກໍໄດ້ຊົມລົງໃນນ້ຳ ແລະ ກໍເໝືອນຈະທຳໃຫ້ຈິດຂອງເຂົານັ້ນຕາຍ ກ່ອນທີ່ຈິດຂອງເຂົາຈະນຳເຂົາຜ່ານໂລກຂອງຄວາມຕາຍມາຍັງໂລກແຫ່ງວິນຍານ ແລະ ສັກພັກຈິດກໍໄດ້ນຳເຂົາໄປຍັງທີ່ທີ່ໜຶ່ງທີ່ມັນເໝືອນທຸ່ງທີ່ມີດອກໄມ້ເຮືອງແສງ ແລະ ດອກເສດສະດວງຫຼົ່ນກະຈາຍຢູ່ທົ່ວ. ອີກທັງເຂົາກໍໄດ້ເຫັນໝື່ນກັບບາຍຄໍ ພື້ນຖານຫຼັກໃຫ້ເຂົາຢູ່ໃຫ້ໄກ. ແຕ່ທວ່າໃນຈັງຫວະນັ້ນ ທູບທີ່ເຂົາຈຸດອາຍມັນກໍກຳລັງຈະດັບລົງ. ເພາະຈາລອດທີ່ໄດ້ເຫັນດັ່ງນັ້ນ, ເຂົາກໍໄດ້ພະຍາຍາມທີ່ຈະລຸກສຽງດ້ວຍການຕົບໄປທີ່ໜ້າຈົນມັນທຳໃຫ້ຈິດຂອງສຽງນັ້ນກັບອອກມາ ແລະ ເຂົາກໍໄດ້ສະດຸ້ງຕື່ນຂຶ້ນ. ແລະ ພໍສຽງທີ່ຕື່ນຂຶ້ນມາ, ເຂົາກໍພະຍາຍາມທີ່ຈະບອກກັບຈາລອດວ່າເຂົານັ້ນສາມາດຖອດຈິດໄດ້ຈິງໆ, ແຕ່ຈາລອດກໍມອງວ່າສຽງນັ້ນແຕ່ຝັນໄປ. ແລ້ວຫຼັງຈາກທີ່ສຽງຄິດວ່າມັນໄດ້ພົ້ນ, ເຂົາໄດ້ໄປສັດຊ່ວຍທຳພິທີຖອດຈິດອີກ, ໂດຍຄາວນີ້ເຂົາຕ້ອງການສື່ຈິດໄປເຖິງໃບຂໍ້ວຽກໂດຍເລັວ. ຄັ້ງທີ່ແລ້ວຈິດເຂົາໄປເຈີໃບຂໍ້ວຽກ, ເຂົາຍັງບໍ່ທັນທີ່ຈະສົນທະນາກັບໃບຂໍ້ວຽກ, ແຕ່ສິ່ງນັ້ນດັນໝົດສະເຫຼີຍ. ຄາວນີ້ສັກພາເຂົາທຳພິທີຢູ່ທີ່ເກັບສົບໃບຂໍ້ວຽກ, ມັນທຳໃຫ້ຈິດສຽງໄປທີ່ໃບຂໍ້ວຽກຢູ່ງ່າຍ ແລະ ລວດໄວຂຶ້ນ. ສຽງໄດ້ຈອບໃບຂໍ້ວຽກທີ່ນັ່ງຢູ່ຫຼັງຄາສຽງ. ແລ້ວສຽງກໍໄດ້ຈອບກັບໃບຂໍ້ວຽກທີ່ກຳລັງນັ່ງຢູ່ທີ່ຫຼັງຄາບໍ. ສຽງກໍໄດ້ໃຊ້ບັນໄດເຄືອຂຶ້ນໄປເພື່ອທີ່ຈະສົນທະນາກັບເອ. ສິ່ງສຽງໄດ້ຖາມກັບໃບຂໍ້ວຽກວ່າເອນັ້ນສະບາຍດີຫຼືບໍ່, ໂດຍໃບຂໍ້ວຽກກໍໄດ້ບອກວ່າເອນັ້ນສະບາຍດີ, ຕ້ອງຂໍໂທດດ້ວຍທີ່ເອບໍ່ໄດ້ໄປຫາເຂົາກ່ອນຈະຖາມກັບສຽງວ່າສຽງນັ້ນຈະມາຫາເອເພື່ອຫຍັງ, ບອກວ່າຄິດເຖິງ, ຢາກຂໍໂທດ. ຖ້າໃນຕອນນັ້ນເຂົາຕັດສິນໃຈໄປຮຽນຕໍ່ກັບເອ, ບໍ່ເລີກກັນ, ບໍ່ເຂົາກໍຈະໄດ້ບໍ່ຕ້ອງໄປເຈັບກັບຜູ້ຊາຍແບບນີ້. ບອກວ່າຍັງມີອີກຕັ້ງຫຼາຍຢ່າງທີ່ບໍ່ໄດ້ທຳກັບເອ. ໃບຂໍ້ວຽກກໍໄດ້ບອກວ່າມັນບໍ່ມີປະໂຫຍດອະໃດເລື່ອງຍັງຄົງບໍ່ເລີກກັນ. ຖ້າບໍ່ເຂົາກໍຈະໄດ້ບໍ່ຕ້ອງໄປເຈັບກັບຜູ້ຊາຍເຮີຍໆແບບນັ້ນ ຈົນຕ້ອງປລິດຊີບຕົວເອງແບບນີ້. ເຊິ່ງສຽງກໍບອກວ່າເຂົາກໍຍັງມີອີກຕັ້ງຫຼາຍຢ່າງທີ່ເຂົາບໍ່ໄດ້ທຳກັບເອ. ແຕ່ທວ່າໃບຂໍ້ວຽກກໍບອກວ່າມັນບໍ່ມີປະໂຫຍດອະໃດເລື່ອງ. ເພາະວ່າໃນຕອນນີ້ເຮົາບໍ່ໄດ້ຮັກກັນແຕ່ ສຽງຍັງດຶງດັນວ່າເຂົາບໍ່ເຊື່ອ. ກ່ອນທີ່ເຂົາຈະໄດ້ຍິນສັນຍານບາງຢ່າງທີ່ບອກໃຫ້ສຽງກັບອອກໄປຄືນລ່າງໄດ້ແລ້ວ. ເຂົາຄົນທີ່ສຽງບາງຢ່າງກ່ອນຈະໄປວ່າ ເອນັ້ນຈຳສັນຍາທີ່ຈະໄປເທີດ້ວຍກັນໄດ້ບໍ່? ແລະ ຖ້າຫາກກາງຄັ້ງໄປຫາເອຄັ້ງໜ້າ ເຂົາຢາກຈະຊວນເອໄປເທີນ້ຳຕົກກັນ. ຊິງສຽງຍິ້ມໃຫ້ກັບເຂົາ ແລະ ກ່ອນທີ່ສຽງຈະສະດຸ້ງຕື່ນຂຶ້ນມາພໍ້ກັບນ້ຳຕາທີ່ອາບແກ້ມ, ທອດຈິດໃນຄັ້ງນີ້ທຳໃຫ້ສຽງຄຸຍກັບໃບຂໍ້ວຽກ. ເຂົາດີໃຈ ແລະ ມີຄວາມສຸກຫຼາຍ. ໃນວັນຖັດໄປ ເຈັດກັບສຽງກໍຕ້ອງມາທຳໜ້າທີ່ສັບແລ້ວແທງຊາກ, ໂດຍໃນລອບນີ້ທັງຄູ່ກໍຕ້ອງອອກລົງກັນເອງ. ແຕ່ຖ້າແບບນັ້ນ, ດ້ວຍຄວາມກົດກະດິດວ່າຈະທຳອະໃດຜິດພາດ, ສຽງກໍໄດ້ໄປຫາຕົວຊ່ວຍ ໂດຍໄດ້ນິມຕະພາລາເພື່ອນກັບເຮີບລຸ້ນທີ່ຮູ້ຈັກມາຊ່ວຍອີກແລ້ວ. ແຕ່ກໍດູເໝືອນວ່າຕົວຊ່ວຍທີ່ເລືອກມານັ້ນ ມັນກໍແທບຈະບໍ່ມີປະໂຫຍດອະໃດເລື່ອງ, ແຕ່ດູເໝືອນຈະທຳໃຫ້ພິທີນັ້ນເສື່ອມໄປກວ່າເດີມ. ເພາະວ່າຄົນຕາຍໃນລອບນີ້ກໍນັບຖືສາສະໜາຄຣິດທັງໝົດ, ກໍເລີ່ມໄປໃຫ້ບາດຫຼວງມາຊ່ວຍທຳພິທີສົບແບບຄຣິດແທນ. ມາຊ່ວຍເຮັດພິທີສົບຂອງຄຣິສຕຽນແທນ. ແລ້ວໃນງານຖັດມາ ເຊິ່ງຂັບສຽງກໍໄດ້ມາຈັດງານສົບໃຫ້ກັບສຸນັກ. ສິ່ງນັ້ນກໍດູເໝືອນວ່າງານສົບຂອງສຸນັກຕົວນີ້ ມັນກໍດູຈະຍິ່ງໃຫຍ່ກວ່າງານສົບຄົນຊາຍຊິງ ເພາະວ່າມັນດູຮູບຮ່າງຫຼູຫຼາຍ ແລະ ມາແຫ່ຊົມຊື່ຈິງໆ. ແລ້ວຕົກດຶກຄືນນັ້ນ, ທະປົມພະດົນຜີໃບຂໍ້ວຽກມາລໍ ແລະ ເຮີບອີກຄົນກໍໄດ້ເຈີຜີໃບຂໍ້ວຽກໂຜນມາຮອກເໝືອນກັນ. ແລະ ໃນວັນຖັດໄປ ທາງຜູ້ໃຫຍ່ໂບກໍໄດ້ມີການຈັດປະຊຸມໝູ່ໂບກ່ຽວກັບຄົນທີ່ໂດນຜີໃບຂໍ້ວຽກຮອກ ແລະ ຈຶ່ງໄດ້ລົງຕິກັນວ່າຄວນຈະນຳສົບຂອງໃບຂໍ້ວຽກອອກມາຜ່າໂດຍເລັວ. ໂດຍໃນຊ່ວງນັ້ນກໍໄດ້ມີການປະກາດເຄີຟິວວ່າຫ້າມສຳລັບຊາວໂບນອນອອກຈາກໂບໃນຕອນກາງຄືນ ເພື່ອການຖືກຜີໃບຂໍ້ວຽກຮອກ. ລະຫວ່າງນັ້ນ ເກີດກັບສຽງກໍໄດ້ອອກງານເປັນສັບລະອອກທົ່ວລາຊະອານາຈັກ. ເຖິງເກັບກະດູກຄົນຕາຍ, ຈັດການຄົນຕາຍທີ່ນັບຖືສາສະໜາອິດສະລາມ, ໄປຈົນເຖິງສົບທີ່ເປັນ LGBTQ+. ສິ່ງນັ້ນກໍທຳໃຫ້ທາງຄູ່ໄດ້ລອງຜິດລອງຖືກ ມັນເປັນວ່າແລະລະລອງ, ເຊິ່ງພໍສຽງໄດ້ທຳໜ້າທີ່ເປັນສັບແລຈັບກັບເຈີດ ແລະ ເຢັນວັນນັ້ນ, ສຽງກໍໄດ້ຂໍໃຫ້ສັດມາຊ່ວຍທຳພິທີທອດຈິດອີກຄັ້ງ, ໂດຍໃນຄາວນີ້ ສຽງກໍໄດ້ນຳຫ້ອງຍາງມາວາງໄວ້ຂ້າງໆ ແລະ ກໍໄດ້ບອກກັບສັດວ່າ ທອດຈິດລອບນີ້ເຂົາຈະໄປເທີນ້ຳຕົກກັບໃບຂໍ້ວຽກ. ພອດສະຣະທີ່ໄດ້ຍິນ ແລະ ໄດ້ເຫັນວ່າສຽງນັ້ນກຳລັງມີຄວາມສຸກ, ເຂົາກໍໄດ້ພູດເຖິງສຽງວ່າ ຖ້າແມ່ນເຂົາຈະມີຄວາມສຸກແບບໃດ, ແຕ່ເຂົາກໍຈະຢູ່ກັບໃບຂໍ້ວຽກແບບນັ້ນ. ໄດ້ກ່ອນຈະເທມພິທີໂດຍການທອດຈິດໃນລອບນີ້, ສຽງກໍໄດ້ຮູ້ຫົນທາງແລ້ວວ່າ ເຂົາຈະຕ້ອງທຳອະໃດເພື່ອຈະໄດ້ໄປຫາໃບຂໍ້ວຽກໂດຍເລັວ. ເຊິ່ງພໍສຽງທີ່ທອດຈິດອອກມາແລ້ວ, ເຂົາກໍໄດ້ຈອບກັບໃບຂໍ້ວຽກທີ່ຢູ່ທີ່ນ້ຳຕົກຕາມທີ່ເຂົາຄິດຝັນ. ໃນໂມເມັນນັ້ນ, ສຽງນັ້ນກໍມີຄວາມສຸກເຫຼືອຈະປານ, ກະທັ່ງຢູ່ດີໆ ໃບຂໍ້ວຽກກໍໄດ້ຫາຍໄປກ່ອນທີ່ສຽງນັ້ນຈະກັບອອກມາເຂົ້າລ່າງ. ແລະ ຫຼັງຈາກນັ້ນໄມ່ນານ, ເຈທີ່ສັ່ງສົມປະສົບການໃນການເປັນສັບເລີມາຢ່າງດີເຢີມ, ເຂົາກໍໄດ້ບິນດຽວ ໃຫ້ພໍໄດ້ເຫັນວ່າໃນຕອນນີ້ເຂົາສາມາດເປັນສັບເລີແທນພໍ່ໄດ້ຢ່າງສົມພາກພູມ ແລະ ສຳລັບຜູ້ເປັນພໍ່ທີ່ໄດ້ເຫດການເປັນສັບເລີຂອງເຈກ, ເຂົາກໍຮູ້ສຶກພູມໃຈເປັນຢ່າງຫຼາຍ. ອາການປ່ວຍມະເລັງຂັ້ນສຸດທ້າຍ ສັດໄອເລືອດ ປິດເລື່ອງນີ້ໄວ້ຈົນວັນທຳພິທີ. ສະຕາຍເຈັດຮັບຮູ້, ຖາມພໍ່ສົ່ງໂຮງໝໍ, ອາການແຍ່ລົງ. ສຽງຖາມວ່າໃກ້ເຖິງວັນເຜົາສົບ ເອຈະຕ້ອງໄປ, ໃບຂໍ້ວຽກບອກໃຫ້ຍອມຮັບຄວາມຈິງ. ສຽງບອກເອບໍ່ມີຮັກເຂົາແລ້ວ, ເຂົາຂໍອະໃດ ກ່ອນຈະຂໍໃບຂໍ້ວຽກຢ່າຖິ້ມເຂົາ, ເລີ່ມເດີນຈາກໄປ. ຂະນະເດີມຽນໃນຝັ່ງຂອງສຽງ, ເຂົາກໍເມົາໝົກຫຸ່ນຢູ່ແຕ່ເລື່ອງທອດຈິດໄປຫາໃບຂາວ, ຈົນໃບຂໍ້ວຽກໄດ້ບອກໃຫ້ເຂົານັ້ນທອດໄດ້ແລ້ວ, ແຕ່ສຽງກໍບໍ່ຍອມເຖິງຂະໜາດທີ່ເອີ່ຍປາກຂໍກັບໃບຂໍ້ວຽກ ຂອບໃຫ້ເຂົາໄດ້ມາຢູ່ກັບເອ ຈະໄດ້ຫຼືບໍ່, ໂດຍເຂົາໄດ້ບອກກັບເອວ່າ ມັນກໍດີບໍ່ເລື່ອງທີ່ເຂົາໄດ້ມາຫາເອທຸກມື້ແບບນີ້. ແຕ່ໄປເຂົາກໍບອກວ່າເອຈະຕ້ອງໄປແລ້ວ, ແຕ່ສຽງກໍຍັງຄົງດຶງດັນ ແລະ ຖາມວ່າ ກະລຸນາເຖິງວັນເຜົາສົບຂອງໃບຂໍ້ວຽກແລ້ວຈິງບໍ່, ເອຈະຕ້ອງໄປຈາກເຂົາ. ແຕ່ເຂົານັ້ນຢາກຢູ່ກັບເອ ເພາະວ່າເຂົານັ້ນກໍຍັງຮັກເອຢູ່, ເຊິ່ງໃບຂໍ້ວຽກກໍໄດ້ບອກໃຫ້ເຂົານັ້ນຍອມຮັບຄວາມຈິງຊັງແລ້ວ. ສຽງກໍໄດ້ບອກວ່າເຂົານັ້ນຍອມຮັບຄວາມຈິງເລື່ອງທີ່ເອນັ້ນຕ່າງໄປແລ້ວ ແລະ ຄົນນັ້ນກໍຍອມຮັບຄວາມຈິງວ່າບໍ່ມີຮັກເຂົາແລ້ວ, ແຕ່ເຂົານັ້ນພຽງຢາກຈະຂໍອະໃດເອສັກຢ່າງ ຈະໄດ້ບໍ່ ກ່ອນຈະຂໍໃບຂໍ້ວຽກຢ່າຖິ້ມເຂົາກໍບໍ່ດີບໍ່. ແຕ່ແລ້ວໃບຂໍ້ວຽກກໍບໍ່ໄດ້ສຽງອະໃດຕໍ່ ກ່ອນຈະເລີ່ມເດີນຈາກໄປ. ເຊິ່ງໃນຈັງຫວະນັ້ນ ສັນຍານເຕືອນໃຫ້ສຽງກັບໄປຄືນລ່າງກໍໄດ້ດັງຂຶ້ນ, ແຕ່ ຕ່ສຽງກໍດູຈະບໍ່ສົນໃຈ ແລະ ກໍພະຍາຍາມທີ່ຈະວິ່ງຕາມໄປຂ້າງໄປ, ແຕ່ມັນກໍດູເໝືອນວ່າຮ່າງຂອງເຂົານັ້ນກໍຢ້ຳຢູ່ກັບທີ່, ກະທັ່ງຍາຍເນັ້ນໃສ່ນຳມາສາດທີ່ຮ່າງຂອງຊຽນ. ມັນຈຶ່ງເຮັດໃຫ້ຊຽນຕື່ນຂຶ້ນມາ, ແຕ່ພໍຊຽນໄດ້ເຫັນແບບນັ້ນ, ເຂົາກໍຮູ້ສຶກໂມໂຫທີ່ຍາຍກັບລືມຈະຖືເຂົາຂຶ້ນມາເຮັດໃຫ້ເລີ່ມຕວາດໃສ່ຍາຍກັບລືມບອກໃຫ້ຢຸດຫຍຸ້ງກັບຊີວິດຂອງເຂົາໄດ້ແລ້ວ. ຈົນມັນເຮັດໃຫ້ປິມທີ່ຫວັງດີກັບເຂົາເຖິງກັບຕ້ອງຮ້ອງໄຫ້ອອກມາ. ໂດຍໃນຊ່ວງນັ້ນຊຽນກໍເອົາແຕ່ພະຍາຍາມຖອດກິບໄປຫາໃບຂາວ, ແຕ່ກໍດູເໝືອນວ່າມັນຈະບໍ່ສຳເລັດເໝືອນຄັ້ງທີ່ຜ່ານມາ ແລະ ມັນຈຶ່ງເຮັດໃຫ້ເຂົາຮູ້ສຶກໂມໂຫຈະລອດກັບມືດ. ເພື່ອນອີກຄົນໄດ້ມາຊວນຊຽນດື່ມນ້ຳມາກັນທີ່ບ້ານ, ກ່ອນທີ່ມືດນັ້ນຈະໄດ້ພູດເພື່ອເຕືອນສະຕິສຽງວ່າຄວາມຕາຍມັນສາມາດຄິດເຮັດເຮົາໄດ້ເພິ່ງຄັ້ງດຽວ, ແຕ່ທວ່າຄວາມຮັກມັນສາມາດຄິດເຮັດເຮົາໄປໄດ້ເລື້ອຍໆຈົນກວ່າຕາຍແລ້ວ. ໃນວັນດຽວກັນນັ້ນ, ມັນກໍເປັນວັນທີ່ຈະຕ້ອງເຜົາສົບຂອງໃບຂາວແລ້ວ. ສິ່ງຈະລອດກໍໄດ້ຖາມກັບຊຽນວ່າເຂົາບໍ່ໄປຮ່ວມພິທີເຜົາສົບຂອງໃບຂາວແລ້ວ. ກ່ອນທີ່ພາບຈະຕັດມາຍັງພິທີເຜົາສົບຂອງໃບຂາວ, ສິ່ງເຈິດກໍໄດ້ມາເປັນຜູ້ທຳພິທີແລ້ວ. ສັກພັກ, ຊຽນກໍໄດ້ມາຮ່ວມງານສົບຂອງໃບຂາວແບບມາເຂົ້ານ້ຳຕາ, ເພາະເຂົານັ້ນກໍຄິດເຖິງໃບຂາວຫຼາຍ. ແຕ່ທວ່າໃນຈັງຫວະທີ່ເຈິກຳລັງຈະຈຸດໄຟເຜົາໂລງສົບຂອງໃບຂາວ ແລະ ກໍໄດ້ໂທຮັບເຊີຍວ່າບໍ່ນັ້ນຕາຍແລ້ວ, ມັນຈຶ່ງເຮັດໃຫ້ເຈິກັນຊອກ ແລະ ກໍລົງກັບພື້ນແບບຄົນບໍ່ໄດ້ສະຕິ, ກ່ອນຈະບອກໃຫ້ແມ່ຂອງໃບຂາວຈຸດໄຟເຜົາໂລງສົບໃບຂາວ. ແຕ່ພໍຊຽນໄດ້ເຫັນໄຟທີ່ກຳລັງລຸກໄຟໂລງສົບຂອງໃບຂາວ, ເຂົາກໍໄດ້ເກີດອາການຄລຸ່ມຄลั่ງ ແລະ ພະຍາຍາມທີ່ຈະຫານ້ຳມາດັບ ຈົນເພື່ອນໆ ແລະ ຄົນໃນງານຈະຕ້ອງຊ່ວຍກັນຈັບຕົວຊຽນເອົາໄວ້. ຫຼັງຈາກນັ້ນເຈັດຈັດງານສົບໃຫ້ບໍ່ຂອງຕົນດ້ວຍຄວາມໂສກເສົ້າ ແລະ ຄິດວ່າເທົ່າໃດບໍ່ຂອງເຂົາຈະຈາກໄປໂດຍບໍ່ບອກບໍ່ເປັນໃຈ, ເພາະຖ້າບໍ່ຈາກໃນມື້ນີ້, ວັນໜ້າບໍ່ກໍຈະຈາກໄປເໝືອນກັນ. ຈົ່ງມີຄວາມສຸກໃນປັດຈຸບັນ, ສຸກກັບສິ່ງທີ່ເຫຼືອ, ຂໍມີຄວາມສຸກກັບຊີວິດທີ່ເຫຼືອຢູ່. ໃນງານສົບຂອງບໍ່ຈອກມາຮ່ວມແບບມາ, ບໍ່ເຈິກຈາກໄປມີລາລະອຽດ ແລະ ບອກວ່າຈະພາເຂົາຖອດຈິດ. ບໍ່ເຈິກສັນຍາກັບເຂົາແລ້ວ, ບໍ່ຂອງເຂົາຕັ້ງໄປແລ້ວ, ຈະໃຫ້ເຂົາທຳຢ່າງໃດ? ສຽງຍັງກົວດັນ, ຂໍໃຫ້ເຈິກຊ່ວຍເຂົາຖອດຈິດ. ສິ່ງເອົາຂອງຊຽນໃນຕອນນີ້ດູເໝືອນຄົນຊ່ອຍໆຂາດສະຕິ. ສຸກກັບສິ່ງທີ່ຕົວເອງເລືອກ, ມີຄວາມສຸກກັບຊີວິດຢູ່. ສົນທະນາກັບເຈິກວ່າບໍ່ເຈິກຈາກໄປມີລາໃຈຈະພາເຂົາຖອດຈິດຍັງໄດ້ບໍ່? ກ່ອນຈະແຄ່ຍາຕົວເຈິກບອກວ່າບໍ່ເຈິກໄດ້ສັນຍາກັບເຂົາໄວ້ແລ້ວ. ເຈິກເອງບອກວ່າບໍ່ຂອງເຂົານັ້ນຕັ້ງໄປແລ້ວ, ຈະໃຫ້ເຂົາທຳຢ່າງໃດ? ສຽງຍັງກົວດັນ, ຂໍໃຫ້ເຈິກໄປຊ່ວຍເຂົາຖອດຈິດ. ສິ່ງເອົາຂອງຊຽນໃນຕອນນີ້ດູເໝືອນຄົນຊ່ອຍໆຂາດສະຕິ. ອີກທັງເຈັດຍັງຄົວເສຍໃຈກັບເລື່ອງບໍ່ຫາຍຕ້ອງຖືກຊຽນມາຂໍໃຫ້ຊ່ວຍເລື່ອງຖອດຈິດຢູ່ບັນດານັ້ນ, ຊ້ຳໆທຳໃຫ້ທັງຄູ່ຕ້ອງທະເລາະຕີກັນ ກ່ອນທີ່ຄົນໃນງານຈະຊ່ວຍກັນຈັບຕົວຊຽນອອກໄປ. ກໍດູເໝືອນຄົນຊ່ອຍໆຈົນຂາດສະຕິ. ອີກທັງເຈັດກໍຍັງຄົວເສຍໃຈກັບເລື່ອງບໍ່ຫາຍກໍຕ້ອງຖືກຊຽນມາຂໍໃຫ້ຊ່ວຍເລື່ອງຖອດຈິດຢູ່ແບບນັ້ນ ຊ້ຳໆ ຈົນມາທຳໃຫ້ທັງຄູ່ຕ້ອງທະເລາະຕໍ່ຍິງກັນ ກ່ອນທີ່ຄົນໃນງານຈະຊ່ວຍກັນຈັບຕົວຊຽນອອກໄປ. ເຊິ່ງເມື່ອມີໝູ່ໄດ້ນຳສຽງກັບເມືອເຮືອນ ແລະ ເລື່ອນສຽງຂອງຜູ້ທີ່ເວົ້າກັບສຽງຊີ້ວ່ານາງໄປໃສມາ, ແມ່ຕູ້ກໍເປັນຫ່ວງ, ກິນແລ້ວບໍ່ ຫຼື ຍັງຈະຮ້ອງໄຫ້? ກ່ອນຈະເຂົ້າມັດແຂນໃສ່ສຽງນັ້ນ, ເອື້ອຍກໍຮ້ອງໄຫ້ຈົນແມ່ຕູ້ເອົາເຂົ້າຂົ້ວໃຫ້ລາວ. ກ່ອນທີ່ສຽງຈະເລີ່ມເຮັດໃຫ້ລາວຮູ້ວ່າມີຄົນຮັກລາວຄືແມ່ຕູ້ ແລະ ຕິ່ງເອງກໍເປັນຫ່ວງ ແລະ ຄອຍຢູ່ຄຽງຂ້າງລາວສະເໝີ. ແລ້ວສຽງຄົນທີ່ເຂົ້າກອດຍາຍ ກອດທີ່ພັກຈະໄດ້ຕັດມາທີ່ພິທີໂພຍເຂົ້າຕົກແຕກໃນງານສົບຂອງບໍ່ເຈັດ. ຊຶ່ງກໍເປັນພິທີກຳລັດໂບລານ, ເປັນການໂພຍເຂົ້າຕໍ່ເພື່ອຂັບໄລ່ສິ່ງອັບມົງຄົນ ແລະ ກໍມີຄວາມໝາຍວ່າ ລູກກັບນ້ຳແຍກອອກຈາກກັນໂດຍໂພຍລົງທີ່ພື້ນໃນລະຫວ່າງການເຄື່ອນຍ້າຍສົບໄປທີ່ວັດ. ກຸສະລະບາຍນີ້ສື່ເຖິງຄະຕິທຳທີ່ວ່າ ເຂົ້າຕອກເຂົ້າສານທີ່ໂພຍລົງສູ່ພື້ນ ກໍບໍ່ສາມາດຟອກເງິນກັບຂຶ້ນມາໄດ້, ເປີຍບໍ່ເໝືອນກັບຊີວິດເມື່ອສິ້ນໄກໄປແລ້ວກໍບໍ່ສາມາດຟື້ນກັບມາໃຊ້ຊີວິດຕໍ່. ດັ່ງນັ້ນ, ຈົ່ງຕັ້ງໃຈທຳຄວາມດີເພື່ອສ້າງຄວາມດີໃຫ້ກັບຕົວເອງຕອນທີ່ຍັງມີຊີວິດຢູ່. ຈາກນັ້ນ, ເຈັດກັບແຈັກກີ້ ຊາຍທີ່ບົດກໍໄດ້ມາຮ່ວມສົ່ງບໍ່ຂຶ້ນສະຫວັນເປັນຄັ້ງສຸດທ້າຍ ກ່ອນຈະມີພິທີວາດກະພຶກ. ໂດຍການວາດລະທຶກໃນງານໂຊກໍແມ່ນການໂພຍທານນັ້ນເອງ, ເປັນການແສດງໃຫ້ເຫັນພາບວ່າ ໃນຂະບວນທີ່ມີຜູ້ຄົນກຳລັງຢື້ເງິນທອງກັນຢ່າງວຸ່ນວາຍຢູ່ນັ້ນ, ສົບທີ່ຕັ້ງຢູ່ກັບບໍ່ຮູ້ສຶກຢາກເງິນທອງຫຼົ່ນນັ້ນເລີຍ, ຄົງຍັງນອນຊົງບິນ, ຜິດກັບຕອນທີ່ມີຊີວິດຢູ່ທີ່ຕ້ອງອອກແບບດີ້ນລົນເພື່ອໃຫ້ໄດ້ມາສູນທັບສິນເງິນທອງ. ອີກຢ່າງການວາງກາລະພຶກນັ້ນແມ່ນການໂຜຍທານ ເປັນການສ້າງກຸສົນບາລະມີຄັ້ງສຸດທ້າຍໃຫ້ກັບຜູ້ທີ່ລົດລົບໄປແລ້ວ. ແລ້ວຫຼັງຈາກນັ້ນໃນຄືນທີ່ຊຽນນັ້ນຕື່ນຂຶ້ນມາກາງດຶກ, ເຂົາກໍໄດ້ພົບວ່າຍາດກັບລິມກຳລັງນອນຈັບມືຂອງເຂົາຢູ່ທັງສອງຂໍ້. ສິ່ງນີ້ມັນກໍເຮັດໃຫ້ຊຽນຄິດໄດ້ ແລະ ກໍໄດ້ກັບມາເປັນຊຽນຄົນເດີມ. ກ່ອນທີ່ຊຽນຈະໄດ້ເຂົ້າໄປພູດສີດກິກຢ່າງປິມດ້ວຍການບອກວ່າເຂົາຈະເລີ່ມຈີບປິມໃໝ່ອີກຄັ້ງ, ແຕ່ປິມກໍໄດ້ບອກວ່າຈະຈີບໃໝ່ ເພາະວ່າໃນຕອນນີ້ໄດ້ຜູກພັນກັນໄປແລ້ວ. ແລ້ວນາງກໍໄດ້ເຈັບລົງ. ເປັນແນວໃດຈາກ The Undertaker ສຳລັບການແອັດ ເປັນໜັງທີ່ເຕັມໄປດ້ວຍລົດຊາດ ບໍ່ວ່າຈະເປັນຫວານ, ເສົ້າ, ເຮເງົາ, ມ່ວນ ເຊິ່ງເຮັດໄດ້ດີຫຼາຍ ແລະ ໝູ່ເພື່ອນຄິດແນວໃດມາລົມກັນ. ຂາດຮັກເຮັດໃຫ້ເຮົາຍັງພໍຊິນ ແຕ່ຂາດຂອງກິນຂໍເອົາດິນຕາຍ. ສະປອຍ 1923 ວັນນີ້ກໍຕ້ອງຂໍຕົວລາກັນໄປກ່ອນ ພົບກັນໃໝ່ຄລິບໜ້າ. ສຳລັບວັນນີ້ ສະບາຍດີຄັບ.